ແຕ່ເກົ່າແຕ່ແກ່ແຫຼະເຮືອນນີ້ ທີ່ພີກທີ່ສຸດ ບໍ່ເຈັບຮູ້ບໍ່? ບໍ່. ທີ່ພີກທີ່ສຸດ ທີ່ພໍ່ຕູນໄດ້ມາປອກມື້ນັ້ນຫັ້ນ ຄອບຄົວຂອງນ້ອງເພິ່ນໄປເລາະເກັບເລັມເຂົ້າທີ່ມັນຫັກມັນລົ້ມ ເຂົ້າທີ່ແບບວ່ານຳຄົນອື່ນອີ່ຫຍັງນະ ແບບວ່າເຂົາເກັບມາບໍ່ໝົດຫັ້ນນະ. ໄປເລາະເກັບເລັມ ເຄີຍເຫັນບໍ່ ແບບເຂົ້າມັນຫຼົ່ນມັນເຫ່ຍນະ? ເຄີຍ ເຄີຍ. ໂດຍ. ນັ້ນແຫຼະ ໄປເລາະເກັບເລັມ ແລ້ວແມ່ເພິ່ນມາຕາກຢູ່ນີ້. ອໍ. ໂອເຄ ພໍ່ແມ່ພີ່ນ້ອງເນາະ ຫຼັງຈາກບ່າວເຈັບມາຫານ້ອງລອຍ ສົມທົບເງິນກັບພໍ່ຕູນເນາະ ເພື່ອສ້າງຫ້ອງນ້ຳໃຫ້ນ້ອງລອຍເນາະ ບ່າວເຈັບກະມາຢາມແມ່ເຖົ້າເພິ່ນເນາະ ເພາະວ່າເຮົາກະກາຍບໍ່ໄດ້ນະພີ່ນ້ອງ ເຮົາອີ່ຕົນເນາະ ກະເທີນເຮົາໄດ້ມາທາງນີ້ ເຮົາຕ້ອງໄປຢາມຍາຍເພິ່ນກ່ອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພໍ້ໆກັນ ບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກະເອື້ອຍເພິ່ນພາມາຫາແມ່ເຖົ້າເພິ່ນພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງໄປຊົມກັນເລີຍພີ່ນ້ອງເນາະ. ສະບາຍດີເດີພໍ່ຕູນ. ສະບາຍດີເດີ. ໄປ ໄປຫາແມ່ເຖົ້າເນາະ ບ່າວເຈັບກະເອົາງົບອ້າຍທອມมี่ ແລ້ວກະອ້າຍເຄນນີ້ຄືເກົ່າພີ່ນ້ອງເນາະ. ບ່າວຕູນ ໄປ ອອກໄປຫາຍາຍເພິ່ນກ່ອນພີ່ນ້ອງເນາະ. ເດ້ ຍາຍເພິ່ນກະດູແລທຸກຢ່າງເລີຍ ຈັກດູແລນ້ອງລອຍ ຈັກດູແລແມ່ເຖົ້າອີກ ກະຖືກເລີຍພີ່ນ້ອງ. ແມ່ນ ແມ່ນ້ອງລອຍ. ແຕ່ເຮົາ ທີມງານເຮົາກະຫາເພິ່ນນັ້ນແຫຼະ ມາເປັນລ່າມ ເປັນພາສາແປໃຫ້. ບໍ່ຮູ້ພາສາແມ່ເຖົ້າ. ໂດຍ ແຕ່ວ່າລາວອັນນີ້ ຄັນເວົ້າພາສາດອນຊານນີ້ຮູ້. ແມ່ນ ແຕ່ເຮົາບໍ່ຄ່ອຍເປັນອີກ ແຕ່ວ່າເຮົາເຂົ້າໃຈຢູ່ພີ່ນ້ອງເນາະ. ຢູ່ຄົນດຽວ ອີ່ຕົນ ຢູ່ຄົນດຽວ ນອນຄົນດຽວ ຍ່າງບໍ່ໄດ້ພີ່ນ້ອງເອີຍ. ກະບໍ່ມີຫຍັງມາຝາກມາຕ້ອນ ມີແຕ່ນົມນີ້ແຫຼະ. ເປັນງົບຂອງອ້າຍຮັກກະວ່າໄດ້ພີ່ນ້ອງເນາະ ອ້າຍຮັກຂອງບ່າວເຈັບນີ້ແຫຼະ ບິແບ່ງເທື່ອລະເລັກເທື່ອລະນ້ອຍພີ່ນ້ອງເນາະ. ໄປ ບ່າວຕູນ ຊ່ວງນັ້ນກະມານຳກັນກັບບ່າວຕູນ ບ່າວຝົນ ອ້າຍອານົງ ພີ່ນ້ອງເນາະ. ພີ່ນ້ອງ ທາງນອກນີ້ແຫຼະ ລົດພີ່ນ້ອງເນາະ ເດີນທາງມາສອງຄົນ. ເຮືອນກະໂອເຄເດ້ ງາມພີ່ນ້ອງເນາະ. ສະບາຍດີເດີ ອານ້ອຍ. ສະບາຍດີ. ສະບາຍດີເດີແມ່ເຖົ້າ. ເປັນຫຍັງຢູ່ ກິນເຂົ້າແລ້ວບໍ່? ກະບໍ່ມີຫຍັງມາໃຫ້ເດີ. ປາໄມ້ ສັນດັງອາໄມ ສວຍໄໝ. ຂອບໃຈ ຂອບໃຈ. ໂອ້ຍ ຂອບໃຈ. ຈື່ບໍ່ລູກຫຼານເປັນໃຜ? ຈື່ບໍ່? ເອີ ບໍ່ຈື່. ເຮົາບໍ່ຈື່ ເຮົາ ບອກວ່າທີ່ເຄີຍໄປຫາມື້ນັ້ນນະ. ຢູ່ລຳໄທ. ເອີ ເລີຍບໍ່ຈື່. ມາເນາະ. ບໍ່ຈື່ ດຽວນີ້ທີ່ນາຍຊົງໂກງທາງໄວ້ ໂດຍ ຊົງໂກງຊົງຍາວ ຊົງຍາວ ໂດຍ ບ້ານຫ້ວຍດຳ. ອັນນີ້ລູກເຈັບເດີ ບ່າວເຈັບ. ເອີ ອັນບ່າວຕູນຈັບກ້ອງ. ເອີ. ໄດ້ຫຍັງກິນແມ່ເຖົ້າ? ບໍ່ມີຫຍັງ. ບໍ່ມີຫຍັງກິນເລີຍ. ບໍ່ມີຫຍັງກິນ. ຢູ່ລະໆນີ້ ຢູ່ລະໆ ໄມ້ນະ. ເຂົ້ານ້ຳບໍ່ມີນີ້. ເບິດເລີຍ ກ້ຽງຕັບ ກິນແລ້ວລະບໍ່ຈື່. ໂດຍ. ເອີ ຂໍອະນຸຍາດເດີແມ່ເຖົ້າເດີ. ເວລາແມ່ເຖົ້າຢາກໄປຖ່າຍຫຍັງເດ ໄປຖ່າຍຢູ່ໃສແມ່ເຖົ້າ? ຍ່າງບໍ່ໄດ້. ເວລາແມ່ຢູ່ໄທ ເອີຍ ແມ່ໄທ ຕອນບໍ່ ໄທອີງຽງ ໃສ່ງຽງ ຖ່າຍໜັກກໍຖ່າຍໃສ່ງຽງເລີຍ. ແມ່ນ ອີງຽງ ຍ່າງບໍ່ເປັນ. ອໍ ຍ່າງບໍ່ເປັນ. ເອີ ລູກຫຼານ. ອໍ ຄືອັນນີ້ເນາະ ເອື້ອຍກໍພາໄປຍ່າງວາລະຖ່າຍ ກໍໄປຈິບ ຖ່າຍຖົງຢາງບໍ່? ເອີ ຖົງຢາງແບບ ເອີ ຖົງຢາງງ່ຽງ ຖົງຢາງ ແລ້ວກໍໃສ່ງ່ຽງຫັ້ນນະ ແລ້ວກໍ ຖົງຫິ້ວນີ້ແຫຼະ ຫິ້ວ ແລ້ວກໍມັດ ແລ້ວກໍໄປຖິ້ມແບບນັ້ນບໍ່? ໂດຍ. ອໍ ສະແດງວ່າເອື້ອຍກໍຊ່ອຍເພິ່ນຕະຫຼອດ. ຂອບໃຈ ຂອບໃຈ. ໂດຍ ບໍ່ເປັນຫຍັງ. ກິນ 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 ມັນຊິແກະໃຫ້. ບໍ່ມີຫຍັງໃຫ້ພີ່ນ້ອງເອີຍ. ມາຢ້ຽມ ຄັນໄດ້ມາຫາເອື້ອຍ ຫານ້ອງລອຍ ກໍຊິມາແວ່ເບິ່ງ ຊິຂະໜາດຊິ ບາງທີມີຊິໄປ. ບໍ່ຮູ້ລາວຊິມັກຫຼືບໍ່. ຜູ້ເຖົ້ານີ້ບໍ່ຄ່ອຍມັກດອກເດັກກະຊອຍ ເດັກນ້ອຍນີ້ມັກ ມັກ. ຫວານບໍ່ແມ່ເຖົ້າ? ບໍ່ໄດ້ຍິນ. ບໍ່ຮ້ອນບໍ່? ນອນແຕ່ກາງເວັນບໍ່ຮ້ອນດອກຍາມນີ້ພີ່ນ້ອງ. ຍາມນີ້ອັນພໍດີ. ໜາວ ໜາວບໍ່ນອນກາງຄືນ? ໜາວບໍ່ແມ່ເຖົ້າ? ອາເຣເອວຕາມາໄໝ? ວ່າອາເຣເອວອີ ຮ້ອນ ບໍ່ເຢັນ. ຕອນຮ້ອນຕອນໜາວ. ເຖົ້າເນາະ ຕອນຮ້ອນກໍຮ້ອນ ຕອນເຢັນກໍເຢັນ ໜາວ ແມ່ເຖົ້າລາວໜາວ. ກິນເດີ ບໍ່ຕ້ອງໃຫ້ຄົນອື່ນດອກນົມນີ້ ເອົາໄວ້ກິນຜູ້ດຽວກໍໄດ້ເດີ. ໄປ ໂອເຕັມແມ່ດອກ ແມ່ດອກອົມມາໃໝ່ເອົາ. ແມ່ດອກ ອັນງ່າຍອົມ. ປະລອຍແມ່ຢູ່ອົມ ແມ່ເອລອົມ ປະລອຍແມ່ງອດຈ້າ ແມ່ເອລອົມ ເອົາ. ດອກງ່າຍ. ຂອບໃຈ. ໄດ້ ຄ້າຍຄືແມ່ບໍ່ເຈັບ ແຕ່ວ່າແມ່ບໍ່ເຈັບກະຍ່າງໄດ້ຢູ່ ແຕ່ວ່າບໍ່ຄ່ອຍສະບາຍ ເຈັບກະທຶກຄຶກໂຄມຄືກັນ ແມ່ບໍ່ເຈັບຫຍັງກະໄດ້. ມື້ນັ້ນກໍບໍ່ເຈັບ ໃຫ້ຫຼານເພິ່ນພາໄປໂຮງໝໍ ເນື່ອງຈາກບໍ່ເຈັບ ແລ້ວກໍທີມງານຂຶ້ນສະຫວັນນະເຂດ ບໍ່ເຈັບກໍໂທເຊັກຄືກັນວ່າອາການແມ່ເປັນຈັ່ງໃດ ເບິດລ້ານປາຍນະ. ບໍ່ເຈັບກໍບໍ່ຄ່ອຍມີເງິນຫັ້ນນະ ມີເງິນໃຫ້ແມ່ເພິ່ນ ທີ່ເປັນເງິນອ້າຍແດ່ ທີ່ເປັນເງິນແມ່ຂອງເພິ່ນເອງຫັ້ນແຫຼະ ໃຫ້ຫຼານເພິ່ນພາໄປໂຮງໝໍ ຕາມທີ່ພໍ່ແມ່ພີ່ນ້ອງໄດ້ເບິ່ງຄລິບຫັ້ນແຫຼະ. ເບິດລະ ເຈັງ ຍັງບໍ່? ອີ່ມແລ້ວ ອີ່ມ ເດີ. ຂອບໃຈ ຂອບໃຈ ອີ່ມ ອີ່ມ ຂອບໃຈ. ອັນນີ້ກໍບໍ່ແມ່ນເງິນຂອງຫຼານດອກ ເງິນຂອງອ້າຍທອມมี่ຫັ້ນແຫຼະ ທີ່ຮູ້ຕໍ່ສົມທົບສ້າງຫ້ອງນ້ຳໃຫ້ເອື້ອຍນະ. ເຮົາກໍບິແບ່ງໃຫ້ຊື້ນົມ ເພາະວ່າເຮົາກໍມາດ່ວນແລ້ວ ຢ້ານມື້ມັນຄ່ຳ. ຂອບໃຈ. ເຮົາມາໄກ. ອວຍພອນ ອວຍພອນດັງ ອວຍພອນດັງ ອັນນີ້ດາ ເຕັມ ຂອບໃຈ ເປດາສວຍ ດັງອາຍຸໝັ້ນຂວັນຍືນ. ແລ້ວຈຶ່ງຂອບໃຈ ຂອບໃຈ ຈະສຸກອາຍຸຍືນ ຕະຫຼອດປອດໄພ ສາທຸ ສາທຸ. ບັ້ນປາຍຊີວິດນະ ປະມານນີ້. ສັກອອຍນີ້ເນາະ ຊາວເວລໃຈນີ້. ສັກເວລ ແນວໃດ? ມາແຕ່ໃສ? ແຕ່ບ້ານ ຕ້ອງຍາວ ຕ້ອງ ອີຈັດສັນອະໄລເງິນເສຍອັດ ເອົາໄປທົ່ງຍາວ. ໄປທົ່ງຍາວ ທົ່ງວາຍ ທົ່ງໂກງ ເງິນເສຍອັດ ອີຈັດສັນລັດດອກ. ອີຈັດສັນງາປະລວມ. ໂດຍ ໂດຍ. ແຕ່ກ່ອນນີ້ບ່າວເຈັບກໍຢູ່ບ້ານທົ່ງຍາວ ບ່າວຕູນກໍຢູ່ບ້ານທົ່ງໂກງ ເພາະວ່າທາງ ຄືຮູ້ນະ ທາງລັດຫຍັງເຂົາສ້າງເຂື່ອນໄຟຟ້າ ເຂົາກໍໃຫ້ທາງບ້ານເຮົາຍ້າຍໄປ ຢູ່ບ້ານໃໝ່ ກໍຄືບ້ານຫ້ວຍດຳໃໝ່ໃນປັດຈຸບັນນີ້ພີ່ນ້ອງນະ ກໍເລີຍບ້ານດຽວກັນກັບບ່າວຕູນເລີຍ ປະມານນັ້ນ. ແຕ່ກ່ອນກໍບ້ານຕ່າງ ແຕ່ວ່າດຽວນີ້ກໍບ້ານດຽວແລ້ວ. ບ່າວພົນລາວຍັງຢູ່ບ້ານທົ່ງຫວາຍ. ແມ່ນ ຢູ່ບ້ານທົ່ງຫວາຍ. ມື້ນີ້ລາວຢາກມາຢູ່ ແຕ່ວ່າມີວຽກງານ. ບ່າວອານົງລາວຢູ່ໃສ? ກິດຈະກຳໃຫຍ່ນີ້ ບ່າວອານົງ ແຕ່ວ່າຍ້າຍໄປເອົາເມຍມາ. ໂດຍ ດັນ ດັນ ວິດລະນຶກລຸງໂຊມມັນນີ້ ເກີດ ເລື່ອງລອດໄດ້ດັນຊາ ໃຫ້ຈຶງບໍ່ລອດ ມັນກູຈົວລະເວບໍ່ລອດ. ລາວໄປສົ່ງຈົດໝາຍໄດ໋ ຕອນຍາມນີ້ ຍ່າງເອົາ ຍ່າງເອົາ. ແມ່ນ ສະໄໝແຕ່ກີ້ອັນເຂົາມັກຂຽນຈົດໝາຍ. ແມ່ເຄີຍໄປແຖວບ້ານທົ່ງຍາວບໍ່ແຕ່ກ່ອນ? ທົ່ງຍາວ ທົ່ງໂປ່ງ. ແຕ່ກ່ອນຍັງໜຸ່ມໄປ. ບ້ານທົ່ງຍາວບໍ່? ບ້ານທົ່ງຍາວ ທົ່ງໂປ່ງ. ເຄີຍຮູ້ຈັກໃຜບໍ່ຄົນແຖວນັ້ນ? ເກັກນະ ຮູ້ຈັກແຕ່ກະຍັງ ເວງາຍດຳມີຈອມອາໄຫ ກະບໍ່ຈອມອາເປ ອາໄຫ ເວມີເຕມີຕັດສ່ຽວກະຍັງຈອມ ເຕມີຕັດສ່ຽວ ແຕ່ກະມັນດິນ. ຊື່ຫຍັງ? ງາຍອະ ກະຍັງບໍ່ຈອມ ງາຍ ກະເດນຄຳດີ ກະເດນຄຳດີ. ຜູ້ທີ່ ຜູ້ທີ່ມັກເຮັດເຮືອນນັ້ນບໍ່? ໂອລອດອັດອີກເດ້. ເມຍຄຳດີນີ້ ຄຳດີຢູ່ນຳກັນນີ້ ບ່ອນຈຸເອື້ອຍຢູ່ຫັ້ນເດ້. ຄຳດີ ຄຳດີຫັ້ນກະຖືກເອີ້ນພໍ່ເຖົ້າ ແຕ່ດຽວນີ້ລາວເສຍ. ມາຢາມແມ່ເຖົ້າເພິ່ນ ເພາະວ່າດົນແລ້ວ ຫຼາຍເປັນທິດແລ້ວບໍ່ຈັກ. ນັບແຕ່ເຮົາ ໜ້າຈະຮອດແລ້ວເປັນທິດ ທິດປາຍ. ນັບແຕ່ມາຫາເອື້ອຍນີ້ໄດ້ຈັກທິດແລ້ວ? ທິດໜຶ່ງ ທິດໜຶ່ງເນາະ ພໍດີເຕັມທິດໜຶ່ງ. ບໍ່ໄດ້ມາຫາຢາມ ວັນທີ 31 ບ່າວຕູນລາວມາໃຫ້. ອໍ ໂດຍ ແຕ່ວ່ານ້ອງຫັ້ນຢູ່ບ້ານນ້ອງໄມ້ ບໍ່ໄດ້ໄປ ຖ່າຍຄລິບຢູ່ຫັ້ນ ໄປຊື້ເຄື່ອງຂອງໃຫ້ນ້ອງໄມ້. ທີ່ຈິງກະວາງແຜນວ່າອັບເດດ ແຕ່ວ່າອ້າຍເຄນນີ້ໂທມາບອກໃຫ້ຊື້ອຸປະກອນການໃຊ້ເຮືອນເພິ່ນນະ ກໍເລີຍຊື້ເລີຍຫັ້ນນະ ເບິດ 1,515,000 ກີບ ພີ່ນ້ອງ. ໄປ ບັດນີ້ລູກຊິກັບກ່ອນເດີ. ສຸຂະພາບແຂງແຮງເດີ. ຂອບໃຈ ຈະໄດ້ອາຍຸຍືນ ລອດໂດຍສະບາຍສະໜຸກ. ກັບກ່ອນເດີ. ໂດຍ ອະນຸຍາດເອົາມາ ໄປ ຂອບໃຈຫຼາຍໆເດີ. ໂດຍ ຂອບໃຈ. ໄປ ກິນເດີ ນົມເດີ. ໂດຍ ດອກໄປຕໍ່ດອກ ແລ້ວ ມາຢ້ຽມຢາມຍາຍເພິ່ນນຳ ໄປ ກິນແລ້ວ ໄມ່ ໄປ ແນວໃດປະຕູນ ເຫັນແມ່ເຖົ້າແບບນີ້? ກໍບໍ່ຕ່າງຈາກແມ່ເຖົ້າປະຕູນນັ້ນແຫຼະ ຢູ່ຕິດຕຽງ ແຕ່ໃຄແນ່ປະຕູນມີລູກຫຼານແດ່ ໂດຍ ລູກຫຼານເບິ່ງ ເຂົາຍັງເບິ່ງເນາະ. ອັນນີ້ກໍເບິ່ງຄືກັນ ເບິ່ງກັນບໍ່? ໂດຍ ແຕ່ວ່າຢູ່ຄົນດຽວ ກໍຍັງງົງຢູ່ ແຕ່ວ່າເຮົາກໍບໍ່ຢາກຖາມຕົ້ນປາຍສາເຫດ ມັນຄືຫຍັງ ບໍ່ກ້າກ້າວກ່າຍ. ຖ້າເຮົາຢາກຊ່ອຍເຮົາກໍຊ່ອຍ ພີ່ນ້ອງເນາະ. ແຕ່ກໍລູກຫຼານກໍເບິ່ງແຍງດູແລຢູ່ ພີ່ນ້ອງເອີຍ. ໄປໃສຕໍ່ເຮົາບາດນີ້? ກັບ ກັບບໍ່? ໄປຫານ້ອງໃໝ່ ໄປ ມັນຊິຄ່ຳຊິມືດຊັ້ນນະ. ໄປ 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 ແຕ່ວ່າເດີນທາງໄປ ບ່າວເຈັບກໍຊິຖ່າຍຄລິບໃນການເດີນທາງຂອງເຮົາ ເບິ່ງນຳກັນພີ່ນ້ອງເນາະ. ໄປ ກັບກັນເດີເອື້ອຍເດີ. ໂດຍ. ໂດຍ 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 ກັບກ່ອນ ໂດຍ ໂດຍ ສູ້ໆເດີ. ໄປພີ່ນ້ອງເນາະ ກັບກ່ອນ ມໍເຕີໄຊ ໄປພີ່ນ້ອງເອີຍ ກັບບ້ານກັບຊ່ອງກ່ອນ ໄປຫານ້ອງໃໝ່ບາດນີ້ ອັບເດດເຮືອນນ້ອງໃໝ່ ເພາະວ່າເຮົາກໍບໍ່ໄດ້ເຂົ້າມາ ບໍ່ໄດ້ເຂົ້າມານັບແຕ່ຂຶ້ນສະຫວັນ ບໍ່ໄດ້ມາຫານ້ອງເພິ່ນເລີຍ ແລ້ວບໍ່ໂກ້ກໍຢູ່ຫັ້ນແຫຼະ. ບໍ່ໄດ້ເຂົ້າຫາ ນ້ອງຫຍັງ ກົງຕາ ສິດາກົງຕາ ແລ້ວແວະໄປຢາມເດີ. ບໍ່ມີຫຍັງມາຝາກມາຕ້ອນ ຫຼືວ່າຊື້ເຄື່ອງເລັກໆນ້ອຍໆ ໄຂ່ໄກ່ ມີໄຂ່ໄກ່ບໍ່? ໄຂ່ໄກ່ ໂດຍ ບໍ່ມີບໍ່? ໄປຊື້ຢູ່ຫັ້ນກໍໄດ້ ໄປ ລະວັງເດີ ລົດເດີ. ອໍ ມັນຍັງ ໂຢ ຄວາມຝັນບໍ່ຕູນ ນີ້. ໄປ ບໍ່ຕູນ ເຂົ້າໄປ ສະບາຍດີເດີ ນະ ສະບາຍດີ ຢາກໄດ້ໄຂ່ ໄຂ່ເອົາຈັກ ແຕະໜຶ່ງ ແຕະໜຶ່ງ ໂດຍ ພໍດີເປັນຄລິບທີ່ຢ້ຽມແມ່ເຖົ້າ ແລ້ວກະຫຍິບຄລິບໄປຢ້ຽມນ້ອງກົງຕາກັບນ້ອງສຸກດາເລີຍ ໂດຍ ອາດຈະບໍ່ຮອດນ້ອງລອຍ ນ້ອງໃໝ່ ບໍ່ຮອດ ບໍ່ຮອດ ມັນຢາກຍາວເດ້ ຄລິບຕໍ່ໄປ ໂດຍ. ອ່ະ ຈັບກ້ອງນະ ປະຕູນ ຈັບກ້ອງນະ ໄດ້ ໄດ້ ແບບນີ້ແຫຼະທີມງານເຮົາ ແບບນີ້ບໍ່ມີ ບໍ່ມີສະຄຣິບເນາະ ບໍ່ມີສະຄຣິບເລີຍ ບໍ່ມັກຕັດຕໍ່ ບໍ່ມັກເອົາເລີຍ ຄັນບໍ່ຜິດພາດກໍບໍ່ຕັດ ເພາະແຕ່ວ່າຖ້າມັນຜິດພາດເຮັດນິດໜ້ອຍ ແກ້ໄຂຫຍັງເຮົາຈຶ່ງຕັດ ບໍ່ຕັດ ເທົ່າໃດເອື້ອຍ? 75 ແມ່ນ ຫຼຸດບໍ່ໄດ້ບໍ່? ເອົາໄປຊ່ອຍຄົນທຸກຍາກເດ້ນີ້. ອ້າຍ ມື້ເຊົ້ານີ້ 75 ໂອ້ຍ ເຮົາສົ່ງຄືນເງິນເຮົາອີກ 5,000 ເອີ ເອົານ້ອງຊາຍບໍ່ນະ? ຈັກເອື້ອຍຈັກນ້ອງ ຕາມເບິ່ງໜ້າຈະນ້ອງຢູ່ 24 ປີ 23 ປີ ໂອ້ ນ້ອງ ເຖົ້າແລ້ວ ເຖົ້າແລ້ວ ແຕ່ວ່າເອີ້ນນ້ອງໄດ້ ອ່ານເອື້ອຍບໍ່? ມັນມີລູກຈັກຄົນນະ? ຫາກະຮຽນຈົບ ຫາກຮຽນຈົບ ອໍ ຮຽນຈົບຫຍັງລະ? ຮຽນຈົບຢູ່ ມຈ ສາຍເສດຖະສາດ ນີ້ ບໍ່ຕື່ນ ເຈີບໍ່? ເຮົາຢູ່ ມສ ອໍ ອັນນີ້ ມຈ ຈຳປາສັກ ແມ່ນ ເຮົາຢູ່ ມຈ ເຮົາຢູ່ ມສ ໄດ້ລະ ໄດ້ລະ ໄດ້ ໄດ້ ໃຈຄືກັນ ໄປ ໃຈຫຼາຍເດີ ເອົ້າ ບັດນີ້ເສື້ອເລີຍ ຈັບເລີຍ ປະຕູ ໄປ ປິ່ນລົດກ່ອນ. ອໍ ງ່າຍເນາະ ລົດຈັກນີ້ ງ່າຍໆ ແຕ່ວ່າໜາວ ໄປ ເອື້ອຍເພິ່ນຫຼຸດໃຫ້ພີ່ນ້ອງເນາະ 5,000 ກີບ ບໍ່ເຈັບກໍບໍ່ຄ່ອຍສະບາຍພີ່ນ້ອງເອີຍ ເປັນຫວັດເປັນໄອຄືກັນ. ໂອ້ ລົດເດີ ລົດເດີ ລົດເດີ. ບໍ່ມີ. ຢູ່ ຢູ່ ປົກກະຕິຢູ່. ສະບາຍດີ. ໃສ ມີຄົນຢູ່ເຮືອນບໍ່? ສະບາຍດີເດີ. ນ້ອງສຸດາ. ເກືອບ ເກືອບ ເຖາະ ພີ່ນ້ອງ ເຮືອນຊານດົນແລ້ວບໍ່ໄດ້ມາພີ່ນ້ອງ. ເຖາະ ສະບາຍດີເດີ. ໂດຍ ລົງມາຫາແດ່ນ້ອງເອີຍ. ໄອ້ແດງລົງມາ. ໄອ້ແດງວະ. ນີ້ເດັກລົງນິດໜຶ່ງເດີ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ຊື້ຜ້າທາງນີ້ກໍໄດ້ ເຮືອນຊານນີ້ເດ້. ເຈົ້າ ເຮືອນຊານປະມານນີ້ພີ່ນ້ອງເອີຍ. ຢູ່ສາມຄົນ ລູກສາວສອງຄົນ ແລ້ວກະແມ່. ປາ ລຸເບິດເລີຍ. ຕົວນັ້ນຜັກສີດາອີກ. ສະບາຍດີເດີ. ບໍ່ໄດ້ໄປໃສບໍ່? ພັກຜ່ອນ. ພັກຜ່ອນຄູ່ມື້. ເອົາອີກແລ້ວ ພັກຜ່ອນຄູ່ມື້. ບໍ່ແມ່ນ ບໍ່ເຊື່ອ. ໄປມື້ນັ້ນກໍບໍ່ເຫັນ ມິດກິລີ ງຽບສະຫງັດ. ມື້ນີ້ພັກຜ່ອນ. ໂດຍ. ແມ່ເດ້? ໄປສວນ. ໄປສວນ. ນ້ອງກົງຕາເດ້? ຢູ່ສວນຄືກັນ. ໂດຍ. ນ້ອງເຝົ້າເຮືອນ. ຢ້ານເຮືອນໜີພີ່ນ້ອງເອີຍ. ອ້າຍກະມາຫານ້ອງລອຍ ເພາະວ່າມີງົບສົມທົບສ້າງຫ້ອງນ້ຳໃຫ້ນ້ອງເພິ່ນ. ຮູ້ຈັກຢູ່ບໍ່ນ້ອງລອຍ? ຮູ້ຈັກ. ກໍເລີຍ ກະເທີນໄດ້ມາ ເຮົາກະເລີຍແວ່ມາທາງນີ້. ຈັກໜ້ອຍວ່າໄປທາງນັ້ນ ບໍ່ແວ່ທາງນີ້. ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ບ່າວເຈັບກະຊື້ໄຂ່ມາໃຫ້ພີ່ນ້ອງເນາະ. ງົບຄົນເກົ່າເຈົ້າເດີມ ອ້າຍຮັກຂອງບ່າວເຈັບນີ້ແຫຼະ ອ້າຍທອມมี่ກັບອ້າຍເຄນນີພີ່ນ້ອງເນາະ. ບ່າວເຈັບຊື້ໄຂ່ມາຝາກ ແມ່ເຖົ້າກະຊື້ເລັກຕາຊອຍພີ່ນ້ອງເນາະ. ອ່ະເນາະ ໄດ້ ໄດ້. ຂອບໃຈຫຼາຍໆເດີ. ໄດ້ ຊື້ໄຂ່ໃໝ່. ໄດ້ ໄດ້. ເປັນເງິນຂອງຈຸອ້າຍເພິ່ນນັ້ນແຫຼະພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ຫື? ຕອນແລງບໍ່? ຕອນແລງ. ຍັງ. ຍັງ. ຜູ້ໃດຫະ? ເອື້ອຍ. ມາແລ້ວພີ່ນ້ອງເອີຍ. ປາ ຍ່າງມາແຕ່ໄກ. ສະບາຍດີເດີ. ເດີ ມາແຕ່ໃສເອື້ອຍ? ເອື້ອຍ ນ້ອງສັກດາ ນ້ອງເຮົານີ້ ລຸ້ນນ້ອງພີ່ນ້ອງເອີຍ. ໄດ້ຫຍັງກິນຊ່ວງນີ້? ອາຫານຫຼັກ ມີມາແຕ່ໃສອີກ? ມີຕົວອ້າຍອັນນັ້ນ. ໃຜ? ອ້າຍໃດ? ເຈົ້າ. ອ້າຍນີ້? ແມ່ນບໍ່? ມີຕົວໃຫ້ມື້ນັ້ນເດ້. ອ້າຍໄດ້ໃຫ້ບໍ່? ອ້າຍຜູ້ໜຶ່ງ. ອ້າຍອານົງ. ໂດຍ. ໂດຍ ໂດຍ. ປະຢັດອີ່ຫຼີຊັ້ນ. ຍັງຫຼາຍຢູ່ບໍ່? ຍັງຫຼາຍຫໍ່ບໍ່? ບໍ່ຮູ້. ບໍ່ຮູ້ ບໍ່ໄດ້ນັບ ມີແຕ່ກິນ ກິນເລີຍ. ໂດຍ ໂດຍ. ດີແລ້ວ ປະຢັດພີ່ນ້ອງເອີຍ. ກິນກັບຜັກແຮ່ງແຊບ. ມັກບໍ່ຜັກກາດ? ມັກ. ອັນດັບໜຶ່ງເລີຍ ອັນດັບໜຶ່ງ number one. ນ້ອງອັນນີ້ກໍອີ່ຕົນຢູ່ພີ່ນ້ອງ. ທີ່ຈິງນະມາຫານ້ອງລອຍຄືວ່າຫັ້ນແຫຼະ ແຕ່ວ່າມາຢາມນ້ອງເພິ່ນ ມາອັບເດດພີ່ນ້ອງເອີຍ. ຈັກໜ້ອຍກໍເມືອຫານ້ອງໃໝ່ຄືເກົ່າ ມາອັບເດດບ້ານນ້ອງໃໝ່ ເພາະວ່າມີງົບ ຊື້ສັງກະສີໃຫ້ນ້ອງເພິ່ນ ແຕ່ວ່າມາແວ່ທາງນີ້ກ່ອນ. ຄັນບໍ່ເມືອຈັກໜ້ອຍມືດຄ່ຳເລີຍພີ່ນ້ອງເອີຍ ເລີ່ມແລ້ວ ມັນໜາວ ບໍ່ເປັນອັນອື່ນ ກາງຄືນກໍບໍ່ຢ້ານປານໃດ. ສະແດງວ່ານີ້ນ້ອງພັກມື້ນີ້ເນາະ ເອື້ອຍກັບແມ່ໄປ ມື້ອື່ນນີ້ນ້ອງໄປ ໄປເບິດກໍໄດ້. ແຕ່ວ່ານ້ອງເພິ່ນບໍ່ສະບາຍບໍ່? ໂດຍ. ບໍ່ສະບາຍຫຍັງ? ເຈັບ ເຈັບຫົວ ຫົວ ຢູ່ກະຈັງ ຢູ່ກະຈັງ ຢາກຫົວເນາະ. ບໍ່ຕູນນັ່ງ ສະບາຍດີເດີ ໄດ້. ໂອ້ຍ ໃຫ້ຜູ້ອາຍບໍ່ນີ້? ລໍເອົາຢາ ແມ່ປູນາ. ອໍ ໂດຍ ແນວໃດຄອບຄົວນີ້ ຕາມທີ່ບໍ່ຕູນໄດ້ສຳຜັດໄດ້ຖ່າຍມື້ນັ້ນ ໄດ້ອັບເດດ ທີ່ ເອົາໄມໃຫ້ບໍ່ຕູນນະ. ໄດ້ຍິນລະ ບໍ່ແຮງປານໃດ ຫຍັບເຂົ້າໃກ້ກໍໄດ້ຊັ້ນ. ໂອ້ຍ ຢ້ານລະ ໄດ້ ຢ້ານບຣາ ກະສຳລັບນ້ອງເພິ່ນກະ ເບື້ອງຕົ້ນ ນ້ອງເພິ່ນກະໄດ້ສ້າງພໍ່ແມ່ລູກ ເອີຍ ພໍ່ແມ່ ເອີຍ ລູກແມ່ ລູກ ແລ້ວກໍແມ່ ໂດຍ ຄ່ອນຂ້າງຈະທຸກຍາກ. ດິນຢູ່ນີ້ກໍເປັນດິນຂອງນ້ອງເອງ ເຮືອນນີ້ກໍເປັນເຮືອນແຕ່ເກົ່າແຕ່ແກ່ແຫຼະ ເຮືອນນີ້ ທີ່ພີກທີ່ສຸດ ບໍ່ເຈັບຮູ້ບໍ່? ບໍ່. ທີ່ພີກທີ່ສຸດ ທີ່ບໍ່ຕູນໄດ້ມາບອກມື້ນັ້ນນະ ຄອບຄົວຂອງນ້ອງເພິ່ນໄປເລາະເກັບເລັມເຂົ້າທີ່ມັນຫັກມັນລົ້ມ ເຂົ້າທີ່ແບບວ່ານຳຄົນອື່ນອີ່ຫຍັງນະ ແບບວ່າເຂົາເກັບມາບໍ່ໝົດຫັ້ນນະ ໄປເລາະເກັບເລັມ. ເຄີຍເຫັນບໍ່ ແບບເຂົ້າມັນຫຼົ່ນມັນເຫຍນະ? ເຄີຍ ເຄີຍ. ໂດຍ. ນັ້ນແຫຼະ ໄປເລາະເກັບເລັມ ແລ້ວແມ່ເພິ່ນມາຕາກຢູ່ນີ້. ອໍ ເຫັນແລ້ວໃນຄລິບ ແຕ່ວ່າບໍ່ໄດ້ເບິ່ງ ເບິ່ງແຕ່ໜ້ອຍໜຶ່ງ ເບິ່ງແຕ່ໜ້ອຍໜຶ່ງ ເຫັນເຂົ້າມື້ນັ້ນແຫຼະ. ແມ່ນ ໄປເລັມບໍ່ນັ້ນ? ແມ່ນ. ໂດຍ ໂດຍ. ເກັບເລັມ ແລ້ວກະເກັບເລັມຂອງຄົນອື່ນແດ່ ແລ້ວກະເລັມຂອງຕົວເອງແດ່ ເພາະວ່າເຂົ້າກໍບໍ່ງາມ ບວກກັບງົວມາກິນ. ໂດຍ. ເພາະວ່າທາງນ້ອງເພິ່ນກໍຊິເວົ້າງ່າຍໆ ບໍ່ມີເສົາຫຼັກຊັ້ນຊະ ບໍ່ມີຄົນທີ່ເຮັດຮົ້ວໃຫ້ມັນດີໆງາມໆ ປະມານນັ້ນ. ເອີ້ນວ່າຫຍັງ? ນາ ນາ ຫົວນາ ຫົວນາ ແລ້ວກະນານີ້ ນາໂຄກ ນາໂຄກເລີຍ. ແມ່ນ ນາໂຄກເລີຍ. ຕອນຊ່ວງທີ່ເຂົ້າກຳລັງງາມໆ ຊ່ວງທີ່ເຂົ້າຕ້ອງການນ້ຳ ອັນນີ້ແບບເຮັດນາໂຄກເລີຍ. ອໍ ຫຼັງຈາກເຂົ້າໝົດຄວາມຕ້ອງການນ້ຳແລ້ວ ບັດນີ້ຈຶ່ງໄດ້ ຍ້ອນຫຍັງເປັນຈັ່ງຊັ້ນ? ຍ້ອນວ່າບໍ່ມີນ້ຳຂອງຕົວເອງ ອາໄສນ້ຳຈາກຄົນອື່ນ ຄົນອື່ນປ່ອຍ. ແມ່ນ ຫຼັງຈາກຄົນອື່ນຖ່າຍເທຖິ້ມ ແລະ ອັນນີ້ຈຶ່ງໄດ້ນ້ຳຫັ້ນມາ. ອໍ ປະມານນັ້ນ. ຄັນຊັ້ນນີ້ປີໜ້າເຮັດນຳຫຼັງໝູ່ ວິທີແກ້ຄືເຮັດນຳຫຼັງໝູ່. ໂດຍ. ບໍ່ຊັ້ນກະ ຖ້າມີເງິນກໍຊື້ທໍ່ມາ ໃສ່ທໍ່ມາ. ບໍ່ໄດ້ຄືເກົ່າ. ໄດ້ ກໍໃສ່ທໍ່ ນ້ຳເຂົາເດ້. ເຂົາເອົາແຕ່ໃສ ເຂົາໄປເອົາຢູ່ຫັ້ນ ໄປເອົາຢູ່ຫັ້ນເລີຍ. ແມ່ນ. ໂອ້ ຄ້າຍໆຄື ແຕ່ວ່າເຮົາຍັງບໍ່ຮູ້ເບື້ອງເລິກເບື້ອງຫຼັງເບື້ອງຕົ້ນຫັ້ນນະ ວ່າເພິ່ນເອົາແນວໃດນ້ຳຫັ້ນນະ. ເອົາແບບເອົາທໍ່ມາບໍ່ ຫຼືວ່າຂຸດຮ່ອງພາຍມາ? ອໍ ຂຸດຮ່ອງພາຍບໍ່ ຫຼືວ່າທໍ່? ຂຸດ ບໍ່ມີບໍ່ ພາຍເນາະ ເຈົ້າ ວ່ານຳຄົນອື່ນບໍ່ມີຮ່ອງພາຍບໍ່ ຫຼືວ່າແນວໃດ? ມີ ເອົານຳເຂົາ. ມີຢູ່ ແຕ່ກໍເອົານຳເຂົາ. ແມ່ນບໍ່ ຄືອ້າຍເວົ້າເມື່ອກີ້ນີ້? ແມ່ນ. ໄດ້ຍິນແມ່ເພິ່ນບອກວ່າຈັ່ງຊັ້ນ ປະມານນັ້ນແຫຼະ ບໍ່ເຈັບ. ໂດຍ. ຄອບຄົວນ້ອງເພິ່ນ ກໍຄອບຄົວໜຶ່ງແບບວ່າລຳບາກຄືກັນ. ໂດຍ. ເຂົ້ານາປີນີ້ໄດ້ແຕ່ຫ້າສອບ. ໄດ້ຫຼາຍເນາະ ຫ້າສອບ ໄດ້ຫ້າສອບ. ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພັກຜ່ອນ. ໂດຍ. ເອື້ອຍໄປ ຫາກັບມາເມື່ອກີ້ນີ້. ແມ່ນບໍ່? ເອື້ອຍບໍ່? ແມ່ນ. ກົງຕາ ນ້ອງກົງຕາເອີຍ ຢູ່ເຮືອນບໍ່? ນ້ອງກົງຕາເອີຍ. ໜ້າຈະປ່ຽນເຄື່ອງປ່ຽນຂອງ. ໂດຍ. ບໍ່ເປັນຫຍັງ ບໍ່ສະດວກກໍບໍ່ເປັນຫຍັງ. ໂດຍ. ແມ່ເດໄປໃສ? ໄປສວນ. ແມ່ໄປສວນ. ສວນຂອງນ້ອງເອງບໍ່? ໂດຍ. ສວນຫຍັງ ສວນຫຍັງລະ? ສວນຜັກ. ສວນຜັກໄກບໍ່ ສວນຜັກນະ? ໄກລຸກ. ໂອ້ ໄປເຮັດຫຍັງໄກກະດາກກະດາ ໃກ້ໆແຖວນີ້ກໍຊິລົງໄປຖ່າຍເບິ່ງວ່າຜັກອີ່ຫຍັງ ຜັກບໍ່ມີດິນເດ້. ມື້ໜ້າກໍຊິມາຢາມໃໝ່ຫັ້ນແຫຼະ ແຕ່ວ່າມື້ນີ້ກໍຮູ້ສຶກວ່າດ່ວນແດ່ ທາງເຮົາກໍໄດ້ ເພາະວ່າເຮົາໄປແຈ້ງນ້ອງລອຍເລື່ອງງົບຫັ້ນແຫຼະ ສ້າງຫ້ອງນ້ຳ. ມື້ອື່ນກໍຊິໃຫ້ ຖ້າອ້າຍເພິ່ນວ່າງ ໃຫ້ອ້າຍເພິ່ນຂຸດເລີຍ. ມື້ອື່ນວັນຫຍັງມື້ອື່ນ? ມື້ອື່ນບໍ່? ເບິ່ງຊິເບິ່ງວັນຫຍັງ. ໂອ້ ມື້ນີ້ພະຫັດ. ມື້ອື່ນວັນສຸກເນາະ. ຮູ້ສຶກວ່າໄວເດ້. ໄວ. ໄວແຮງເລີຍເວລານີ້ ບໍ່ຢາກເຖົ້າຄືກັນ. ຮູ້ສຶກວ່າໄວໄປເທົ່ານີ້. ບໍ່ຢາກໃຫ້ເຖົ້າ ປະຕູນກໍ 29 ແລ້ວ. ໂອ້ຍ ພ້ອມແລ້ວ ສ້າງຄອບສ້າງຄົວນະ. ຖາມວ່າອາຍຸສ່ຳນີ້ສົມຄວນບໍ່? ສົມຄວນກັບພ້ອມມັນຕ່າງກັນນະ ບ່າວເຈັບ. ໂດຍ. ສົມຄວນກັບພ້ອມ. ແມ່ນ ໆ. ສົມຄວນນີ້ ສົມຄວນແທ້ເຈົ້າ. ເຈົ້ານີ້ສົມຄວນແລ້ວເດ້ ອາຍຸສ່ຳນີ້ເດ້. ແຕ່ວ່າຖາມວ່າພ້ອມບໍ່? ບໍ່ມີແລ້ວບໍ່? ເຮົາບໍ່ພ້ອມເລີຍ. ບໍ່ພ້ອມ ບໍ່ມີ. ຖ້າເຮົາມີທຸກຢ່າງ ເຮົາຈຶ່ງພ້ອມອີ່ຫຼີ. ເວົ້າເລື່ອງໃຈ ໃຈພ້ອມ ແຕ່ວ່າເງື່ອນໄຂບໍ່ພ້ອມ ປະມານນັ້ນ. ເອົາ ບໍ່ເວົ້າລະ ເວົ້າເປັນການເປັນງານ ໂດຍ ເປັນການນ້ອງເພິ່ນ. ແຕ່ມັນຈະຈັ່ງຊັ້ນເດີນ້ອງເດີ ວ່າຈະບໍ່ໄດ້ມີຫຍັງມາກມາຍ ມາຢ້ຽມມາຢາມນ້ອງເດີ. ເວລາມີໂອກາດໄດ້ມາ ມາເດີ. ກໍຢູ່ດີມີແຮງ ສະບາຍດີປີໃໝ່ເດີ. ປີໃໝ່ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ສິ່ງດີໆເຂົ້າມາໃນຊີວິດ. ຫວັງວ່າຖ້າຊື້ເລກຖືກລາງວັນທີໜຶ່ງ. ຊື້ບໍ່ເລກ? ບໍ່ຊື້ ບໍ່ໄດ້. ມີແຕ່ວ່າເຮັດ ດຽວຊິເຈີບໍ່ຄຳ. ບາງທີເຫັນຍົກເຫັນນັ້ນກໍມີ. ຍົກອີກແລ້ວ ຍົກອີກແລ້ວ ເພິ່ນວ່າຍົກອີກແລ້ວ. ໄປ ບັດນີ້ຈຸອ້າຍກັບກ່ອນເດີ. ໄປ ກັບ. ໄປ ປະຕູນເຮົາ ຂອບອົກຂອບໃຈຫຼາຍເດີ. ໄດ້ ໄດ້ ໄປ ໄປ ພໍ່ພີ່ນ້ອງເນາະ. ໂອ້ ມືດເລີຍພີ່ນ້ອງ ມືດຕຶບ. ໂດຍ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກັບບ່າວຕູນກໍຂໍອະນຸຍາດອອກເດີນທາງກ່ອນພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ແລະວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຕອນນີ້ກໍມັນຍາກ ປະມວນຍາກພີ່ນ້ອງເນາະ. ບ່າວເຈັບຫຼັກໝື່ນ ຫຼັກໝື່ນ ຫຼັກໝື່ນ ລົງຄລິບຕອນນີ້ແຫຼະ ຖ່າຍມື້ວານມື້ຊືນນີ້ ບໍ່ຂຶ້ນ ລຽນບໍ່ຂຶ້ນ ເພາະວ່າມັນປະມວນຍາກ ຄືເຫັນໃນຄລິບບ່າວຕຽງພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ພໍ້ກັນຢູ່ທີ່ເຮືອນນ້ອງໃໝ່ເນາະ. ສະບາຍດີເດີພໍ່ພີ່ນ້ອງເບິດສຸຄູ່ສຸຄົນພີ່ນ້ອງເນາະ. ໄປ ບ່າວຕູນ ບາຍບາຍເດີພີ່ນ້ອງເອີຍ.